ໝູ່ຄູ່ເຄີຍຄອມເມັນສາວພອນວ່າ ສາວພອນບໍ່ມີບໍ່ເຫົ່າຈັ່ງໃດ ຖາມສາວພອນເນາະ ສາວພອນລືມຕອບໄປມື້ນັ້ນ. ບໍ່ເດີ ສາວພອນບໍ່ມີເຫົ່າ ເພາະວ່າສາວພອນມີ ຖ້າໝູ່ຄູ່ຢາກໃຫ້ ຖ້າຜູ້ໃດມີເຫົ່າເນາະ ສາວພອນຊິມາບອກເລີຍ. ຖ້າຜູ້ໃດເຫົ່າຫຼາຍນັ້ນນະ ຖ້າຜູ້ໃດເຫົ່າຫຼາຍແລ້ວ ຕ້ອງມີເຄັດລັບດີໆ ບໍ່ຕ້ອງໃຊ້ຫຍັງ ໃຊ້ຢາສະຫົວຫະ ໃຊ້ຢາສະຫົວ ຊິເປັນຢາສະບູມະນາວບໍ ແລ້ວກະຊິເປັນສະບູອື່ນໆບໍ ເຮົາໃຊ້ ເຮົາຮູ້ໃຊ້ແລ້ວ ມັນເປັນຕາປວກແລ້ວ ເຮົາກໍບໍ່ຕ້ອງໄລ່ເນາະ ບໍ່ຕ້ອງໄລ່ ເຮົາໃຊ້ໄວ້ ເຮົາເຮັດໄປຈັກ 10 ມື້ເນາະ 10 ມື້ແລ້ວມັນຊິເຫັນຜົນເລີຍທັນທີເນາະ ມັນຊິບໍ່ມີຫຍັງເລີຍໃນຫົວເຮົາ ແລ້ວມັນກະຊິເຂົ້າຫົວເຮົາບໍ່ໄດ້ອີກຄືເກົ່າເນາະ. ນີ້ໃຫ້ໝູ່ຄູ່ເຮັດໄວ້ເດີ ໃຫ້ໝູ່ຟັງສາວພອນໄວ້ ເພາະວ່າບາງທີລູກຫຼານໝູ່ຄູ່ເປັນເດ້ ອັນມີເດ້ແບບນີ້ ມີເຫົ່າເດ້ແບບນີ້ ກະຕ້ອງເຮັດແບບສາວພອນເວົ້າເນາະ. ເອົາຢາທີ່ມັນຂິວໆເນາະ ເອົາຢາທີ່ມັນຂິວໆແລ້ວໃສ່ມັນລົງໄປເລີຍ ແລ້ວບໍ່ຕ້ອງໄລ່ ມັນບໍ່ເປັນຫຍັງ ແລ້ວມັນຊິດີ ມັນຊິດີເລີຍຫັ້ນນະ ມັນຊິບໍ່ມີຫຍັງເລີຍ ເຫົ່າກໍຊິບໍ່ມີ ມັນຊິມີແຕ່ລັງແຄຢ່າງດຽວ. ແຕ່ສາວພອນກະເອົາລັງແຄບໍ່ໄດ້ເນາະ ເອົາລັງແຄອອກບໍ່ໄດ້. ນີ້ໃຫ້ໝູ່ຄູ່ເຂົ້າໃຈໄວ້ ຖ້າມີສິນຄ້າອີ່ຫຍັງ ສາວພອນກະຊິໂຄສະນາໃຫ້ຢູ່ ໂຄສະນາໃຫ້ຟຣີໆ.